ພິທີມອບຮັບໜ້າທີ່ຮອງຫົວໜ້າກົມໃຫຍ່ການເມືອງກອງທັບ ໄດ້ຈັດຂຶ້ນໃນວັນທີ 23 ພະຈິກ 2016 ນີ້ ໂດຍການເຂົ້າຮ່ວມເປັນປະທານຂອງທ່ານພົນຕີ ວິໄລ ຫຼ້າຄຳຟອງ ເລຂາທິການສູນກາງພັກ, ຮອງລັດຖະມົນຕີກະຊວງປ້ອງກັນປະເທດ, ຫົວໜ້າກົມໃຫຍ່ການເມືອງກອງທັບ ພ້ອມດ້ວຍພະນັກງານຫຼັກແຫຼ່ງເຂົ້າຮ່ວມ. ອີງຕາມດຳລັດຂອງນາຍົກລັດຖະມົນຕີ ສະບັບເລກທີ 359/ນຍ ແລະ 364/ນຍ ລົງວັນທີ 14 ຕຸລາ 2016 ວ່າດ້ວຍການແຕ່ງຕັ້ງຮອງຫົວໜ້າກົມໃຫຍ່ການເມືອງກອງທັບ, ຄະນະພັກກະຊວງປ້ອງກັນປະເທດ ປະກາດບົ່ງຕົວແຕ່ງຕັ້ງທ່ານພົນຈັດຕະວາ ຜາລົມ ລິນທອງ ເປັນຮອງຫົວໜ້າກົມໃຫຍ່ການເມືອງກອງທັບ, ທັງເປັນຄະນະປະຈຳພັກອົງການກົມໃຫຍ່. ທ່ານພັນເອກ ວົງສອນ ອິນປານພິມ ເປັນຮອງຫົວໜ້າກົມໃຫຍ່ການເມືອງກອງທັບ, ທັງເປັນຄະນະປະຈຳພັກອົງການກົມໃຫຍ່. ການບົ່ງຕົວແຕ່ງຕັ້ງຮອງຫົວໜ້າກົມໃຫຍ່ໃນຄັ້ງນີ້ ກໍເພື່ອເປັນການປະຕິບັດຕາມທິດທາງກ່ຽວກັບການປັບປຸງບູລະນະການຈັດຕັ້ງນຳພາບັນຊາໃນກຳລັງປະກອບອາວຸດກອງທັບປະຊາຊົນລາວ ໃຫ້ມີຄວາມໜັກແໜ້ນເຂັ້ມແຂງທາງດ້ານວຽກງານພັກ, ວຽກງານການເມືອງ, ເພື່ອນຳພາກົມກອງເຮັດສຳເລັດໜ້າທີ່ປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດໃນໄລຍະໃໝ່. ໂອກາດນີ້ ທ່ານພົນຕີ ວິໄລ ຫຼ້າຄຳຟອງ ເລຂາທິການສູນກາງພັກ, ຮອງລັດຖະມົນຕີກະຊວງປ້ອງກັນປະເທດ, ຫົວໜ້າກົມໃຫຍ່ການເມືອງກອງທັບ ໄດ້ໃຫ້ກຽດໂອ້ລົມຕໍ່ພະນັກງານຂັ້ນສູງທີ່ໄດ້ຮັບໜ້າທີ່ໃໝ່, ຕ້ອງຍົກສູງຄວາມຮັບຜິດຊອບຕໍ່ໜ້າທີ່ການເມືອງຂອງຕົນຢ່າງສະເໝີຕົ້ນສະເໝີປາຍ, ຍົກສູງທັດສະນະແບບແຜນວິທີເຮັດວຽກ ຕາມຫຼັກການລວມສູນປະຊາທິປະໄຕ, ເຮັດວຽກເປັນໝູ່ຄະນະ, ບຸກຄົນຮັບຜິດຊອບ, ເພີ່ມທະວີຄວາມສາມັກຄີພາຍໃນໃຫ້ແໜ້ນແຟ້ນ. ພ້ອມກັນສ້າງກອງທັບປະຊາຊົນລາວກາຍເປັນກອງທັບປະຕິວັດມີແບບແຜນທັນສະໄໝ.